ທີ່ກອງປະຊຸມພົບປະລະຫວ່າງອົງການກາແດງແຫ່ງຊາດລາວ ແລະ ອົງການກາແດງສິງກະໂປ ເພື່ອປຶກສາຫາລືກ່ຽວກັບການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ ກໍລະນີເກີດໄພພິບັດ, ການປຸກລະດົມຂົນຂວາຍບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ, ການສົ່ງເສີມສຸຂະພາບຂັ້ນພື້ນຖານ ແລະ ອື່ນໆ. ເຂົ້າຮ່ວມພິທີ ທ່ານ ຄຳລະວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະ, ທ່ານ ເບັນຈາມິນ ວິນລຽມ ເລຂາທິການອົງການກາແດງສິງກະໂປ ພ້ອມດ້ວຍຄະນະ. ໃນການພົບປະຄັ້ງນີ້, ຕ່າງຝ່າຍໄດ້ແຈ້ງສະພາບການເຄື່ອນໄຫວໄລຍະຜ່ານມາໃຫ້ກັນແລະກັນຊາບ. ທ່ານ ຄຳລະວັນ ຈັນທະລາວັນ ລາຍງານວ່າ ການເຄື່ອນໄຫວວຽກງານກາແດງ ແມ່ນຂະບວນການຈັດຕັ້ງປະຕິບັດວຽກງານມະນຸດສະທຳທີ່ມີການເຂົ້າຮ່ວມຂອງສັງຄົມ, ເຊິ່ງປະກອບມີເກົ້າໜ້າວຽກຫຼັກ ຄື ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ການປຸກລະດົມຂົນຂວາຍບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ, ການສົ່ງເສີມສຸຂະພາບຂັ້ນພື້ນຖານ, ການປະຖົມພະຍາບານ, ການກູ້ໄພສຸກເສີນ, ການໂຄສະນາຂົນຂວາຍແຫຼ່ງທຶນ, ການສ້າງສະມາຊິກ ແລະ ອາສາສະໝັກກາແດງ, ການສືບທາວຫາຍາດພີ່ນ້ອງ, ການພົວພັນ ແລະ ການຮ່ວມມືສາກົນ. ໃນປີ 2025 ອົງການກາແດງແຫ່ງຊາດລາວໄດ້ຮັບການຍົກສະຖານະຂຶ້ນເປັນອົງການຈັດຕັ້ງທີ່ມີຖານະເທົ່າກັບກະຊວງ, ອົງການ, ເຊິ່ງເປັນການສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການພັດທະນາວຽກງານກາແດງລາວໃຫ້ເຕີບໃຫຍ່ຂະຫຍາຍຕົວຂຶ້ນໄປເລື້ອຍໆ. ປັດຈຸບັນກຳລັງຈັດຕັ້ງປະຕິບັດຢູ່ໃນ 10 ແຂວງ, ພາຍໃຕ້ການສະໜັບສະໜູນຂອງອົງການກາແດງສະວິສ ແລະ ກາແດງຮົງກົງ ແລະ ມີແຜນຈະຂະຫຍາຍໄປອີກສອງແຂວງ, ພາຍໃຕ້ການສະໜັບສະໜູນຂອງອົງການກາແດງສາທາລະນະລັດເກົາຫຼີ. ການກະກຽມຄວາມພ້ອມດ້ານຄົນ ສຸມໃສ່ຝຶກອົບຮົມ, ຝຶກຊ້ອມ, ຈຳລອງເຫດການ, ການກະກຽມຄວາມພ້ອມດ້ານວັດຖຸ, ອຸປະກອນ, ເຄື່ອງບັນເທົາທຸກ, ແຮສາງ, ການຊ່ວຍເຫຼືອບັນເທົາທຸກສຸກເສີນ, ການແຈກຢາຍເຄື່ອງຊ່ວຍເຫຼືອບັນເທົາທຸກທຸກປະເພດ, ປະເພດເຄື່ອງອຸປະໂພກບໍລິໂພກ, ເຄື່ອງໃຊ້ຄົວເຮືອນໃນຂອບເຂດທົ່ວປະເທດ, ການແຈກເງິນສົດແບບບໍ່ມີເງື່ອນໄຂ ໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບຈາກໄພພິບັດ. ໃນໂອກາດນີ້ ທັງສອງຝ່າຍຍັງໄດ້ລົງນາມໃນສັນຍາຮ່ວມມືກັນກ່ຽວກັບການກະກຽມຄວາມພ້ອມດ້ານຕ່າງໆ ກ່ອນເກີດໄພພິບັດ, ວຽກງານຊ່ວຍເຫຼືອບັນເທົາທຸກໃນເວລາເກີດໄພພິບັດ ແລະ ອື່ນໆ.